ະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງລາຍການມານາປະຈຳອາທິດເນາະ. ອາທິດນີ້ກໍເປັນອາທິດທີ 2 ຂອງເດືອນມິຖຸນາ ຫຼືວ່າເດືອນຈູນເນາະ ພີ່ນ້ອງເນາະ. ຈາກໂບດລາວອາເມລິກັນ ເຊເວັນເດ ແອດເວັນຕິດ ທີ່ລັດອາຣິໂຊນາເນາະ, ກະຂໍຝາກຄວາມເປັນຫ່ວງເປັນໃຍເຖິງພີ່ນ້ອງທຸກໆທ່ານເນາະ, ເພາະວ່າບໍ່ວ່າພີ່ນ້ອງຈະຢູ່ໃສ ຢູ່ປະເທດໃດກໍຕາມເນາະ, ອາກາດກະປັ່ນປ່ວນພໍໆກັນພີ່ນ້ອງເອີຍ. ເພາະວ່າບຶດໜຶ່ງກະຮ້ອນ ບຶດໜຶ່ງກະໜາວ ບຶດໜຶ່ງກະຝົນຕົກ ບຶດໜຶ່ງກະແດດເນາະ ພີ່ນ້ອງເນາະ. ກໍຂໍໃຫ້ພີ່ນ້ອງຮັກສາສຸຂະພາບ. ຈາກລາຍການມານາປະຈຳອາທິດ ເປັນຫ່ວງພີ່ນ້ອງທຸກໆທ່ານເນາະ ພີ່ນ້ອງເນາະ. ຂ້ານ້ອຍຜູ້ຈັດທຳລາຍການກະປາກແຫບປາກແຫ້ງ ກະຍັງບໍ່ທັນເຊົາເນາະ ພີ່ນ້ອງເນາະ, ເພາະວ່າສຸຂະພາບກໍບໍ່ຄ່ອຍດີປານໃດເນາະ ຊ່ວງນີ້ເນາະ ພີ່ນ້ອງເນາະ. ກໍຄືເກົ່າເນາະ ລາຍການມານາປະຈຳອາທິດ ກໍໄດ້ເອົາພະຄຳຂອງພະເຈົ້າມາຝາກພີ່ຝາກນ້ອງ ຮອດບ້ານຮອດເຮືອນ ຮອດທີ່ທຳງານຂອງພີ່ນ້ອງ. ບໍ່ວ່າພີ່ນ້ອງຈະຢູ່ໃສ ກໍສາມາດຮັບຊົມຮັບຟັງລາຍການຂອງເຮົາໄດ້ເນາະ ພີ່ນ້ອງເນາະ. ມື້ນີ້ທາງລາຍການຈະນຳເອົາພະຄຳຂອງພະເຈົ້າ ໃນພະຄຳມາລະໂກ ບົດທີ 16 ຂໍ້ທີ 1 ຫາຂໍ້ທີ 8 ເນາະ. ໃນພະຄຳມາລະໂກ ບົດທີ 16 ຂໍ້ທີ 1 ຫາຂໍ້ທີ 8 ນີ້ ເພິ່ນໄດ້ໃສ່ຫົວຂໍ້ວ່າ ພະເຢຊູເຈົ້າເປັນຄືນມາຈາກຕາຍເນາະ ພີ່ນ້ອງເນາະ. ພະຄຳມາລະໂກ ບົດທີ 16 ຂໍ້ທີ 1 ເຖິງຂໍ້ທີ 8 ເພິ່ນໄດ້ເວົ້າວ່າ, ເມື່ອວັນສະບາໂຕຜ່ານພົ້ນໄປແລ້ວ, ມາຣີໄທມັກດາລາ, ມາຣີແມ່ຂອງຢາໂກໂບ ແລະ ນາງຊາໂລເມກໍຊື້ເຄື່ອງຫອມ ເພື່ອເອົາໄປຫົດສົງພະສົບຂອງພະເຢຊູເຈົ້າ. ໃນວັນອາທິດແຕ່ເຊົ້າ ພໍຕາເວັນກຳລັງຂຶ້ນ, ພວກນາງກໍໄປເຖິງອຸບໂມງນັ້ນ. ພວກນາງຖາມກັນວ່າ, ຜູ້ໃດໜໍຈະກຶ່ງກ້ອນຫີນນັ້ນອອກຈາກປາກອຸບໂມງໃຫ້ພວກເຮົາ? ແຕ່ພໍເມື່ອພວກນາງແນມເບິ່ງ, ກໍເຫັນວ່າຫີນກ້ອນໃຫຍ່ນັ້ນຖືກກຶ່ງອອກໄປໄວ້ທາງຂ້າງແລ້ວ, ເພາະເປັນຫີນກ້ອນໃຫຍ່ຫຼາຍ. ເມື່ອພວກນາງເຂົ້າໄປໃນອຸບໂມງແລ້ວ, ກໍໄດ້ເຫັນຊາຍໜຸ່ມຜູ້ໜຶ່ງນຸ່ງເສື້ອລ່າມສີຂາວນັ່ງຢູ່ເບື້ອງຂວາ. ພວກນາງກໍມີຄວາມສະທ້ານຢ້ານກົວຕົກໃຈຫຼາຍ. ຊາຍໜຸ່ມກ່າວແກ່ພວກນາງວ່າ, ຢ່າສູ່ຕົກໃຈເລີຍ. ພວກນາງມາຊອກຫາເຢຊູໄທນາຊາເລັດ ຜູ້ຖືກຄຶງໄວ້ທີ່ໄມ້ກາງແຂນ. ພະອົງເປັນຄືນມາແລ້ວ. ພະອົງບໍ່ໄດ້ຢູ່ທີ່ນີ້, ເພາະນີ້ແຫຼະບ່ອນທີ່ພວກເຂົາວາງພະສົບຂອງພະອົງໄວ້. ບັດນີ້ຈົ່ງໄປບອກພວກສາວົກຂອງພະອົງ ພ້ອມທັງເປໂຕດ້ວຍວ່າ, ພະອົງຈະໄປທີ່ແຂວງຄາລີເລກ່ອນພວກເຈົ້າທັງຫຼາຍ. ເຈົ້າທັງຫຼາຍຈະເຫັນພະອົງໃນທີ່ນັ້ນ ຕາມທີ່ພະອົງໄດ້ບອກພວກເຈົ້າໄວ້ແລ້ວ. ສະນັ້ນພວກນາງຈຶ່ງຟ້າວແລ່ນອອກໄປຈາກອຸບໂມງ, ທັງວຸ່ນວາຍສັບສົນຈົນຕົວສັ່ນເຊັນ ແລະ ຫວາດກົວ. ພວກນາງບໍ່ໄດ້ບອກເລື່ອງນີ້ສູ່ຜູ້ໃດຟັງ ເພາະຢ້ານ. ເອແມນ ພີ່ນ້ອງ. ພະຄຳມາລະໂກ ບົດທີ 16 ຂໍ້ທີ 1 ເຖິງຂໍ້ 8 ເພິ່ນໄດ້ບົ່ງບອກເຖິງ ໜຶ່ງ ແມ່ນວັນສະບາໂຕເນາະ. ຢູ່ໃນຂໍ້ 1 ນີ້ເພິ່ນບອກວ່າ, ເມື່ອວັນສະບາໂຕຜ່ານພົ້ນໄປແລ້ວ, ມາຣີໄທມັກດາລາ, ມາຣີແມ່ຂອງຢາໂກໂບ ແລະ ນາງຊາໂລເມກໍຊື້ເຄື່ອງຫອມ ເພື່ອເອົາໄປຫົດສົງພະສົບຂອງພະເຢຊູເນາະ. ແລະ ຂໍ້ 2 ເພິ່ນໄດ້ບອກວ່າ, ໃນວັນອາທິດແຕ່ເຊົ້າ ພໍຕາເວັນກຳລັງຂຶ້ນ, ພວກນາງໄປເຖິງອຸບໂມງນັ້ນເນາະ. ເພິ່ນບອກວ່າໃນວັນອາທິດ ເນາະ ແຕ່ເຊົ້າ ແລະ ກ່ອນນັ້ນໃນຂໍ້ທີ 1 ເພິ່ນໄດ້ບອກວ່າ ເມື່ອວັນຊະບາໂຕຜ່ານພົ້ນໄປແລ້ວເນາະ ສະແດງວ່າວັນຊະບາໂຕທີ່ພະເຈົ້າຕັ້ງໄວ້ຢ່າງຖືກຕ້ອງເປັນວັນເສົາ ພີ່ນ້ອງ. ວັນຊະບາໂຕທີ່ຖືກຕ້ອງທີ່ພະເຈົ້າຕັ້ງໄວ້ເປັນວັນເສົາ ເພາະວ່າເພິ່ນໄດ້ບອກໄວ້ຢ່າງຈະແຈ້ງວ່າ ໃນວັນອາທິດ ຕັ້ງແຕ່ເຊົ້າພໍຕາເວັນຂຶ້ນ ພວກນາງໄປເຖິງອຸໂມງນັ້ນເນາະ ພວກນາງຖາມກັນວ່າ ຜູ້ໃດໜໍຈະກຶ່ງກ້ອນຫີນນັ້ນອອກຈາກປາກອຸໂມງໃຫ້ພວກເຮົາເນາະ. ເພາະວ່າວັນອາທິດນັ້ນເປັນວັນຟື້ນພະຊົນຂອງພະເຢຊູ. ອັນນີ້ເປັນຂໍ້ທີ 2 ທີ່ຄວາມໝາຍເພິ່ນໄດ້ບອກຢູ່ໃນພະຄຳບົດນີ້ເນາະ. ວັນຊະບາໂຕຈະເປັນວັນເສົາ, ຫຼັງຈາກວັນຊະບາໂຕແລ້ວກໍຈະເປັນວັນອາທິດ ແລະ ພວກນາງຈະເອົາເຄື່ອງຫອມບູຊານັ້ນໄປຫົດສົງພະສົບຂອງພະເຢຊູ ແລ້ວພະເຢຊູກໍຟື້ນມາຈາກຕາຍແລ້ວເນາະ ພີ່ນ້ອງເນາະ. ທີ່ວ່າຢູ່ໃນຂໍ້ທີ 6 ເພິ່ນໄດ້ບອກວ່າ ຊາຍໜຸ່ມກ່າວແກ່ພວກນາງວ່າ ຢ່າສູ່ຕົກໃຈເລີຍ, ພວກນາງມາຊອກຫາເຢຊູໄທນາຊາເລັດ ຜູ້ຖືກກຶງໄວ້ບົນໄມ້ກາງແຂນ. ພະອົງເປັນຄືນມາແລ້ວເນາະ, ພະອົງບໍ່ໄດ້ຢູ່ທີ່ນີ້, ເພາະນີ້ແຫຼະບ່ອນທີ່ພວກເຂົາວາງພະສົບຂອງພະອົງເນາະ. ເພາະວ່າຫຼັງຈາກວັນຊະບາໂຕແລ້ວກໍແມ່ນວັນອາທິດ, ສະແດງວ່າວັນທີ່ຖືກຕ້ອງວັນຊະບາໂຕເປັນວັນເສົາເນາະ ພີ່ນ້ອງເນາະ. ແຕ່ວ່າເຮົາຈະນະມັດສະການພະເຈົ້າວັນໃດກໍແມ່ນດີເນາະ ພີ່ນ້ອງເນາະ. ເອແມນເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າເນາະ. ຂ້ານ້ອຍຜູ້ຈັດທຳລາຍການກໍຕ້ອງນຳເອົາລາຍການນີ້ລາຈາກທ່ານຜູ້ຊົມໄປກ່ອນເນາະ. ເອແມນ. ຂໍພະເຈົ້າອວຍພອນ. ຢູ່ມາວັນໜຶ່ງ ທູດສະຫວັນໄດ້ປາກົດ ບອກພາບພົດຂອງເລື່ອງຂອງພະກຸມມາ ຊົງເກີດທີ່ເບດເລເຮມ ເຂດແຄວ້ນຢູດາ ມາຣີປະສູດບຸດຕາ ຊົງນາມວ່າອົງພະເຢຊູ ໂຫລາຈານເຫັນດາວເປັນສິ່ງຊັກນຳ ຈຶ່ງໄດ້ຕິດຕາມ ຊອກຖາມຢູ່ໃສກຸມານ ມາເພື່ອກົ້ມກາບແທບເທົ້ານະມັດສະການ ນຳຄຳໄມ້ຫອມກຳຍານ ເພື່ອກຸມານດ້ວຍໃຈຍິນດີ ເຮໂຣດຮູ້ຂ່າວ ເຈັບປວດລວດລາວສວງໃນ ຮ້ອນແຫ່ງພະໄທ ສັ່ງໄປກວດຕ້ອນກຸມານ ເດັກ 2 ປີກວ່າ ລົງມາຮວບຮວມປະຫານ ສຽງໄຫ້ເດັກເອີຍຄວນຄາງ ອົກແມ່ສຳບົວຮ້ອງໄຫ້ ມາອີກວັນໜຶ່ງ ທູດສະຫວັນບອກກັບໂຢເຊັບ ຈົ່ງລຸກຂຶ້ນ ຮີບເກັບພາກຸມານມາຣີໜີໄປ ການຄືນການອິນ ເມື່ອໃດນັ້ນຈະບອກອີກໃໝ່ ຢ່າຊ້າ ຕື່ນເອີຍ ຮີບໄວ ໃຫ້ໜີໄປປະເທດອີຢິບ. ມາອີກວັນໜຶ່ງ ທູດສະຫວັນບອກກັບໂຢເຊັບ ຈົ່ງລຸກຂຶ້ນ ຮີບເກັບພາກຸມານມາ ປະເທດອີຢິບ.